ສະບາຍດີ ພົບກັບຂ້າພະເຈົ້າ ລັດລະວັນ ສຸລິຍາເນາະ. ມື້ນີ້ເນາະ ເຮົາມາທ່ຽວຫຼວງພະບາງເນາະ ເຮົາມາວັນທີ 15 ຫາວັນທີ 19 ເນາະ. ຢູ່ຫຼວງພະບາງນີ້ແມ່ນຢູ່ 2 ວັນເນາະ ອັນນີ້ເປັນມື້ວັນທີ 2 ແລ້ວເນາະ ທີ່ວ່າເຮົານຳພາຜູ້ນຳ ຫຼືວ່ານຳພາສະມາຊິກທີ່ວ່າເພິ່ນເປັນຕົວແທນປຸ໋ຍເກົ່າກະເສດນາໂນຂອງບໍລິສັດພາສໂກລາວຂອງພວກເຮົາ ຫຼືວ່າບໍລິສັດເພັດເມືອງລາວເນາະ. ມື້ນີ້ເຮົານຳພາທີມງານມາທ່ຽວຫຼວງພະບາງເນາະ ແລ້ວເຮົາຈະມາສຳພາດຜູ້ທີ່ວ່າເພິ່ນຜ່ານໂປຣ ຫຼືວ່າຜູ້ທີ່ວ່າເພິ່ນເປັນຕົວແທນມາທ່ຽວນຳເຮົາມື້ນີ້ ຄວາມຮູ້ສຶກເພິ່ນເປັນແບບໃດເນາະ ວ່າມາຫຼວງພະບາງຄັ້ງແລກບໍ່ ຫຼືວ່າແບບໃດເນາະ. ສະບາຍດີເຈົ້າ. ເຈົ້າ ສະບາຍດີອາຈານ. ສະບາຍດີ. ແນະນຳຊື່. ຂ້າພະເຈົ້າຊື່ສຸລິ ຢູ່ບ້ານຫ້ວຍສາດ ເມືອງປາກຊ່ອງ ແຂວງຈຳປາສັກເນາະ. ຖືວ່າມາທ່ຽວຊຸດນີ້ກໍ ໂອ້ຍ ພູມໃຈຫຼາຍ. ແຕ່ວ່າມາຫຼວງພະບາງແມ່ນເປັນຄັ້ງແລກໃນຊີວິດທີ່ວ່າຂ້າພະເຈົ້າບໍ່ເຄີຍມາຈັກເທື່ອເນາະ. ຖ້າວ່າບໍ່ໄດ້ມາເຮັດວຽກນຳບໍລິສັດພາສໂກລາວ ຫຼືວ່າບໍລິສັດເພັດເມືອງລາວ ກໍຖືວ່າຂ້າພະເຈົ້າອາດຈະບໍ່ໄດ້ມາທ່ຽວຫຼວງພະບາງ. ຄັ້ງແລກທີ່ວ່າເຮົາມາທ່ຽວຫຼວງພະບາງນີ້ ຄວາມຮູ້ສຶກເປັນແບບໃດອາຈານ? ໂອ້ ມາຄັ້ງແລກຮູ້ສຶກຕື່ນເຕັ້ນຫຼາຍ ຕື່ນເຕັ້ນຫຼາຍ. ແມ່ນ ຕື່ນເຕັ້ນຫຼາຍ ເພາະວ່າເຮົາບໍ່ເຄີຍມາເດ້ ເຮົາບໍ່ຮູ້ຈັກວ່າໄປທາງໃດ ທາງເສັ້ນ ແຕ່ລະເສັ້ນ ບໍ່ຮູ້ວ່າອອກທາງໃດໄປທາງໃດບໍ່ຈັກ. ແຕ່ວ່າທາງບໍລິສັດເພິ່ນນຳມາເນາະ ນຳພາເຮົາມາທ່ຽວມາຫຼິ້ນ ມາທ່ຽວຫຼາຍໆຈຸດນະ. ຄືຈຸດເລີ່ມຕົ້ນກໍແມ່ນເຮົາໄປທ່ຽວຕາດກວາງຊີ ເນາະ ຖ້ຳຕິ່ງເນາະ. ຖ້ຳຕິ່ງ ທຳອິດແມ່ນຖ້ຳຕິ່ງ ແລະ ທີສອງກໍແມ່ນໄປທ່ຽວຕາດກວາງຊີເນາະ ແລ້ວກໍ ແລະຕໍ່ມາເຮົາກໍ ຄືມື້ທີສອງນະ ເຮົາກໍມາທາດພູສີເນາະ ແລ້ວກໍພິພິທະພັນແຂວງຫຼວງພະບາງເນາະ. ອັນນີ້ພິພິທະພັນແຂວງຫຼວງພະບາງ ຄືຢູ່ທີ່ນີ້ເນາະ ທີ່ນີ້ເນາະ. ຖ້າຜູ້ໃດສົນໃຈຢາກມາທ່ຽວນຳບໍລິສັດເພັດເມືອງລາວກໍໄດ້ເນາະ ງ່າຍ ໆ. ໂດຍເນາະ ຜູ້ໃດທີ່ວ່າເພິ່ນສົນໃຈຢາກມາທ່ຽວທ່ອງທ່ຽວນຳເຮົາເນາະ ຢາກໃຫ້ອາຈານຝາກແດ່ເນາະວ່າ ເຮັດແບບໃດຈຶ່ງຊິໄດ້ມາທ່ອງທ່ຽວກັບບໍລິສັດເຮົາເນາະ. ເຈົ້າ ຖ້າວ່າທ່ານໃດສົນໃຈຢາກມາທ່ຽວກັບບໍລິສັດເຮົາ ຫຼືວ່ານຳທີມງານຂອງບໍລິສັດພາສໂກລາວ ຫຼືວ່າເພັດເມືອງລາວ ງ່າຍໆເນາະ ບໍ່ຍາກ. ພຽງແຕ່ເຮົາຊື້ສິນຄ້າ ຊື້ປຸ໋ຍກໍໄດ້ ຫຼືວ່າຊື້ກາເຟຫຍັງກໍຕ່າງໆກໍໄດ້ເນາະ ສິນຄ້າຂອງບໍລິສັດສາມາດມາທ່ຽວໄດ້. ຄັນປຸ໋ຍນີ້ຄືມາທ່ຽວຫຼວງພະບາງ ສີ່ໂຕນເນາະ ສີ່ໂຕນ ຕໍ່ໜຶ່ງທີ່ນັ່ງ. ເຮົາຊື້ໄປໃສ່ສວນ ເຮົາກໍມາທ່ຽວໄດ້ ຫຼືວ່າຊື້ໄປຂາຍກໍທ່ຽວໄດ້ເນາະ. ຕົວນີ້ຖືວ່າເປັນຂໍ້ດີຂອງບໍລິສັດພາສໂກລາວເນາະ. ຄັນເຮົາຊື້ໄປຂາຍ ເຮົາກໍຍັງໄດ້ກຳໄລເນາະອາຈານເນາະ. ໂດຍ ຊື້ໄປຂາຍໄດ້ກຳໄລ ແລ້ວກໍໄດ້ໄປທ່ຽວພ້ອມ. ການທ່ຽວນີ້ບໍ່ແມ່ນວ່າຊິມີແຕ່ບໍລິສັດພາທ່ຽວຊື່ໆ ລາວກໍໄດ້ໃຊ້ຈ່າຍທຸກຢ່າງ. ເຮົາມີແຕ່ຊື້ສິນຄ້າ ເຮົາກໍໄປທ່ຽວນຳເພິ່ນໄດ້ ເພິ່ນພາທ່ຽວ ເນາະ ອາຫານການກິນທຸກຢ່າງແມ່ນເພິ່ນເປັນຜູ້ຮັບຜິດຊອບ. ງ່າຍໆ ງ່າຍໆ ກໍຄືວ່າເຮົາມາທ່ຽວຟຣີວ່າຊັ້ນຊະເນາະ ຊື້ປຸ໋ຍໃສ່ກໍໄດ້ທ່ຽວຟຣີເນາະ. ແມ່ນ ກັບບໍລິສັດນີ້ເນາະ ສະຫຼຸບແລ້ວວ່າຊື້ປຸ໋ຍ ແລ້ວກໍໄດ້ທ່ຽວຟຣີ ໂດຍບໍ່ມີການໃຊ້ຈ່າຍໃດໆ. ໂດຍ ສຸດທ້າຍນີ້ເນາະ ຢາກໃຫ້ອາຈານຝາກຊ່ອງທາງການຕິດຕໍ່ເນາະ ທີ່ວ່າເຂົາຈະມານຳເຮົາເນາະ ສາມາດຕິດຕໍ່ໄດ້ທາງໃດແດ່? ຄັນຢາກຕິດຕໍ່ຫາຂ້າພະເຈົ້າ ຫຼືວ່າທາງບໍລິສັດພາສໂກລາວ ເຮົາກໍຕິດຕໍ່ທາງ ຄືຂ້າພະເຈົ້າທາງເຟສບຸກ ເຟສບຸກເນາະ ຊື່ເປັນພາສາລາວເນາະ ສຸລິປາກຊ່ອງ. ໂດຍ ຄັນຕິດຕໍ່ຜ່ານອັນເບີໂທກໍໄດ້ 020 9988 5269 ສາມາດຕິດຕໍ່ໄດ້ເນາະ. ຖ້າວ່າສົນໃຈສິນຄ້າຂອງບໍລິສັດພາສໂກລາວ ຕິດຕໍ່ໄດ້ ຫຼືວ່າຢາກມາທ່ຽວຕິດຕໍ່ໄດ້. ໂດຍ ເນາະ ນີ້ກໍແມ່ນບົດສຳພາດຂອງທີມງານທີ່ວ່າເພິ່ນມາທ່ຽວຫຼວງພະບາງນຳເຮົາເນາະ. ຄລິບຕໍ່ໄປເນາະ ເຮົາຈະໄປທ່ຽວໃສເນາະ ຕິດຕາມນຳກັນເນາະ ເພາະວ່າບໍລິສັດນີ້ເນາະ ມີເຊີໄພຣສ໌ໃຫ້ຕະຫຼອດເນາະ ໄປທ່ຽວທຸກໆເດືອນເນາະ. ຂໍຂອບໃຈເຈົ້າ. ເຈົ້າ ຂອບໃຈ. ໂດຍ.